ຊິເມືອກ່ອນເດີບັດນີ້ເດີ. ໂດຍ ມື້ອື່ນຂ້ອຍຮ້ອງເພງໃຫ້ຟັງເດີ. ໂອເຄ ໂອເຄ. ຮ້ອງມື້ນີ້ບໍ່ໄດ້ບໍ່? ເປັນຫຍັງມື້ນີ້? ບໍ່ ມັນແດດມື້ນີ້. ແດດເດ້ ຢູ່ໃນຮົ່ມ. ແດດ ມັນຮ້ອງບໍ່ໄດ້ເດ້ ແດດນີ້ ນີ້ ນີ້. ບໍ່ນະ ເຮົາຢູ່ຮົ່ມ. ລົງມາແລ້ວ. ກິນບໍ່ໄດ້. ບໍ່ ບໍ່ ແຕ່ວ່າໝາກບໍ່ກ້ຽງເນາະ ແຕ່ວ່າແຊບພີ່ນ້ອງ. ແຊບ. ເຮີ້ຍ ແມ່ນ ໃຫຍ່ ໃຫຍ່. ເອົາ ໄດ້ສອງກົກ ສອງກົກ. ຕົວນີ້ ເຮີ້ຍ ແຊບເດ້ຕົວນີ້. ເອົາ ເບິ່ງສີມັນ. ໂອ້ ນີ້ເນາະ. ແມ່ນ ສີມັນດ້ານເລີຍເດ້. ຕົວແກ່ ແມ່ນ ນີ້ເດ້. ນີ້ ແກ່ຢູ່ບໍ່? ແກ່ຢູ່. ແກ່ ແກ່. ມັນບໍ່ແກ່ຕິ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງ V2. ເອົາ ຕອນນີ້ບ່າວເມກກະມາເຮືອນເນາະ ມາບ້ານບ່າວເມກເອງເນາະ ບໍ່ທັນໄດ້ອອກໄປທາງເຂດນອກ ກະພໍດີໄປຈອບເບິ່ງເຮືອນໃໝ່ເນາະ ພໍດີພໍ່ເພິ່ນກຳລັງເທຄັນໄດເນາະ ກໍມາເບິ່ງວຽກເບິ່ງງານ ຕົວໃດບໍ່ພໍກະຊື້ໃຫ້ເພິ່ນເນາະ ພໍດີກໍເລີຍມາເລາະເບິ່ງເຮືອນກ່ອນພີ່ນ້ອງເນາະ ເບິ່ງຜົນລະປູກ ເພາະວ່າຊິເກັບໝາກອາໂວກາໂດເນາະ ໃຫ້ບ່າວນົງກ່ອນ ກະເທີນໄດ້ມາເນາະ ແຕ່ວ່າຢູ່ເຮືອນລາວບໍ່ມີພີ່ນ້ອງເອີຍ. ຊິພາມາເບິ່ງບັນຍາກາດເນາະ ກົກໄມ້ກົກຕອກ FC ກໍເຫັນຫຼາຍແລ້ວແຫຼະ ແຕ່ວ່າມາເບິ່ງຊ່ວງກາເຟກຳລັງຂຽວເນາະ ອັນນີ້ເປັນກາເຟໃຫຍ່ ຕົວນີ້ປະມານເດືອນທັນວາໄດ້ເກັບ. ມາເບິ່ງອາໂວຄາໂດ ຫຼາຍພີ່ນ້ອງເນາະ ລາຄາກໍບໍ່ແພງ. ເຂົາແຫຼມບົວງາມດີເນາະ. ໂດຍ ສະບາຍດີເດີ. ເນາະ ສະບາຍດີ. ມາກັບອ້າຍສອງຄົນ ບໍ່ເຈັບກໍໄປອີກທາງໜຶ່ງ ມື້ນີ້ຕື່ນບໍ່ທັນກັນ ເພາະວ່າບ່າວເມກອອກໄວແດ່ເນາະ. ບໍ່ມີງານເລີຍ. ໂດຍ ບ່າວເມກໄປອັນສັ່ງປະຕູ ເຮືອນອ້າຍນົງກໍຊິສະໄຕນີ້ແຫຼະ. ແບບນີ້ ແຕ່ວ່າສູງກວ່ານີ້ ນີ້ເຫັນບໍ່? ນີ້ປະມານ 80 ແມ່ນ ໄດ້ ບໍ່ໄດ້ ແມ່ນ. ແຕ່ພື້ນຫາປະຕູນີ້ບໍ່? ປະມານນີ້ແຫຼະ ບໍ່ຮອດ 80 ເນາະ ໄດ້ຢູ່ປະມານ ໄດ້ບໍ່? ບໍ່ໄດ້ ບໍ່ໄດ້ 60 60 ຫຼື 50 ຊະ. ອ້າຍສູງເດ້ ແມັດ 3 ເນາະ ກໍຕ້ອງສູງຂຶ້ນ ແມ່ນ ຈະນອນສູງເນາະ. ອັນນີ້ກໍໃຫຍ່ເດ້ ໃຫຍ່ ຫ້ອງລະ 4 ແມັດ ປະມານ ໜຶ່ງ ສອງ ສາມ ສາມ ສີ່ 12 ກັບເກີຍໜ້າອີກປະມານ ກໍຊິນອນເນາະ ນີ້ ກໍຊິນອນ ສາມຫ້ອງໄປທາງນັ້ນອີກ. ໂອ້ ປະຕູ 1000 ລິດ ພັນເນາະ 1000 ລິດກັນ. ມາເບິ່ງແທ້ງກ່ອນ ເພາະວ່າເຮືອນໃໝ່ກໍບໍ່ໄດ້ໃຊ້ຫ້ອງນ້ຳ ຄັນບໍ່ມີແທ້ງເປັນ ແບບນີ້ແຫຼະ ສະບາຍ. ແຕ່ວ່າອັນນີ້ພໍ່ຢູ່ເຮືອນເຮັດເນາະ ເພິ່ນເທເສົາດຽວ ແລ້ວກໍໄປເທອີກອັນໜຶ່ງຢູ່ເທິງ. ເຮັດເອງບໍ່ນີ້? ເຮັດເອງ 2000. ແບບນີ້ເອົາ ເຈາະເຫຼັກໃສ່ ຄັນເຮັດຄັນໄດຂຶ້ນ ເນາະ ຕັ້ງຄັນໄດຂຶ້ນ ຈອດເຫຼັກເນາະ ເຮັດຄັນໄດກໍໄດ້. ອັນນີ້ສຽບເຫຼັກເຂົ້າແລ້ວກໍເຈາະໃສ່ ເນາະ ເພາະເປັນອັນນີ້ຢ້ານເດ້ມັນ ຢ້ານແລ້ວມັນດອກ ໂດກໄປໂດກໄປ ແຕ່ເຫຼັກເລີຍສະບາຍ ຍ່າງຂຶ້ນ ເພາະວ່າມັນຕ້ອງໄດ້ຕັນນະ. ເພາະອັນນີ້ເພິ່ນເອົາໄປລ້າງທາງນີ້ເດ້ ໄປສ້ອມໄປແຊມເນາະ. ລ້າງທາງ ອໍ ດົກອີ່ຫຼີເນາະ. ດົກຢູ່ ແຕ່ມັນຕຶງ. ຍາມນີ້ຈັກຈັ່ນນີ້ກໍຮ້ອງ ເປັນທີ່ນອນເດືອນ 4 ເດືອນ 5 ເດັດໆໆເນາະ. ງຽບສະຫງັດ ໝໍຫຳກະຫາກໍຕື່ນ ກຳລັງຕື່ນ ມາງົງມາເງງ ມາເບິ່ງອາໂວຄາໂດກ່ອນເນາະ. ແຊບຢູ່ບໍ່? ມັນ ຮົ່ມຢູ່ເຮືອນ ອາກາດມັນດີຢູ່ ມີຮົ່ມຫຼາຍມັນກໍປັບອາກາດໄດ້. ເຢັນສະບາຍ ຫຼາຍຢູ່. ມັນຫຼົ່ນບໍ່? ມັນຫຼົ່ນຖິ້ມກໍບໍ່ອຶດ ແຕ່ວ່າຕົວນີ້ມັນແກ່ແລ້ວ ມັນແກ່. ໃຊ່. ແກ່ຕິ ແກ່ແລ້ວບໍ່? ນີ້ ໂອ້ ຍັງ ຫຼົ່ນ ມັນຫຼົ່ນຢູ່ແຕ່ບໍ່ນະ ແລ້ວມັນບໍ່ຢາກແຊບໄດ້ນີ້ ຕົວນີ້ນີ້ຍາວ ແມ່ນ ມີເປືອກໜາບໍ່? ກໍບໍ່ໜາປານໃດ ບໍ່ໜາ ດຽວເຂົ້າໄປເບິ່ງຢູ່ໃນ ບໍ່ໄດ້ ໄວ້ຕີນແຂງ ແລ້ວຫຳ ມັນແກ່ແລ້ວ ບໍ່ທັນແກ່ແມ່ນບໍ່? ໝາກບໍ່ງາມປານໃດ ແກ່ເທິງພຸ້ນ ແມ່ນບໍ່? ນີ້ ເທິງພຸ້ນ ດຽວຊິຂຶ້ນເອົາໃຫ້ ໄດ້ບໍ່? ລົງມາແລ້ວ ບໍ່ໄດ້ຖ່າຍຕອນຂຶ້ນ ຂຶ້ນບໍ່ໄດ້ ແຕ່ວ່າໝາກບໍ່ກ້ຽງເນາະ ແຕ່ວ່າແຊບພີ່ນ້ອງ ແຊບບໍ່ນີ້? ແມ່ນ ໝາກມັນເປັນຂີ້ກາກນັ້ນແຫຼະແຊບ ເປັນໂລກບໍ່ຈັກ ໄປ ໄປບົ່ມອີກສອງສາມມື້ ຈັກມື້? ສາມສີ່ມື້ ສາມສີ່ມື້ ນະ ເພາະວ່າເຮົາປິດເອົາ ເຫຼືອຄລິບໜຶ່ງ ຫຼາຍປານໃດ ກົກມັນໜ້ອຍ. ໝາກແບບນີ້ນີ້ເດ້ ໄດ້ເຄີຍກິນຢູ່ ແຕ່ມັນກ້ຽງກວ່ານີ້ ອັນນີ້ກົກມັນຂີ້ຫຼາຍ ໝາກມັນເດ້ ມີຕົ້ນມັນໄປປູກບໍ່? ມີບໍ່ໄດ້ ຈັ່ງຫວະ ໄປປູກຢູ່ເຮືອນໃໝ່ຫຼາຍ ໄປປູກ ນະ ໄປເບິ່ງເບ້ຍນີ້ ໄປປູກນະ ປະມານສອງຕົ້ນ ພໍໄດ້ກິນຢູ່ດອກ ແຖວນັ້ນ ອາກາດເຢັນເດ້ ມັນບໍ່ທັນມີຄົນປູກຫຼາຍ ມີຄົນປູກຫຼາຍ. ນີ້ ນີ້ມັນເກີດ ດົກເກີນ ດົກເກີນ ແຕ່ຍັງບໍ່ທັນໃຫຍ່ ບໍ່ທັນແກ່ ແຕ່ບໍ່ທັນແກ່ ບໍ່ທັນແກ່ ມີຂຽວເດ້ ແຕ່ບໍ່ມີຕາຕີເນາະ ແມ່ນ ຂຽວແບບຂຽວ ຍັງຂຽວອັນນັ້ນ ຂຽວອ່ອນ. ໂອ້ ກະໂດ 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 ພຸ້ນບໍ່ພໍ ເທົ່າໃດ? ເອົາ ໝາກກະໂລນນີ້ ມັນບໍ່ແກ່ ມັນກໍ ໂຕນີ້ແຊບໄດ໋ກົກນີ້ ແກ່ບໍ່? ແກ່ແລ້ວ ແຊບໄດ໋ ມັນໄດ໋ກົກນີ້ ກົກນີ້ບໍ່ຢາກແຊບປານໃດ ຫັ້ນກັບກົກຕົ້ນສູງໆ ຕົ້ນນັ້ນແຊບ ໂຕໃຫຍ່ນະ ແຊບບໍ່ນີ້? ແຊບຢູ່ ໂຕເຮົາເບິ່ງໃນລາຍນະ ແມ່ນ ໝາກປ້ອມ ແຊບກົກນະ ກົກນະກໍໄດ້ ກົກນີ້ບໍ່ປານໃດ ແຕ່ບໍ່ແກ່ ມັນກໍບໍ່ແກ່ ແກ່ແລ້ວວ່າ ເອົາໂຕນີ້ຈັກສອງສາມໝາກ ເອົາໂຕໃດມັນແກ່ ເຮີ້ຍ ມັນກໍມີຢູ່ດອກ ໃຫຍ່ ໃຫຍ່ ອັນນີ້ຄື ໂອ້ ມັນເປັນດົກນະ ເອົາໝາກໃຫຍ່ອີກເດ້ວ່າ ໂອ້ຍ ຫັກແລ້ວເນາະ ໃສ່ໄກ່ ແລ້ວມັນເປັນຢູ່ໃນຕັບ ອັນຕະລາຍ ມັນໜັກຫຼາຍ ມັນກໍຫັກໄດ້ ແຕ່ຄົນ ແຕ່ໝາກໃຫຍ່ໆ ງາມັນໜັກ ກໍຫັກ ທັບເຮືອນພີ່ນ້ອງ ເອົາ ເພິ່ນຢາກໄດ້ເບ້ຍນີ້ແຫຼະ ເບ້ຍ ນີ້ ປູກໄວ້ເຮືອນໃໝ່ ແມ່ນ ໂຕນີ້ມັນບໍ່ໄດ້ໃສ່ຖົງດອກ ບໍ່ໄດ້ໃສ່ຖົງດອກ ຂຸດເອົາ ເອົ້າ ບໍ່ຕາຍບໍ່? ຍັງເອົາແດ່ ນີ້ເດ້ ນີ້ກົກໜຶ່ງ ນີ້ເດ້ ແມ່ນ ແມ່ນ ນີ້ກໍແມ່ນ ມາຫຍັງ? ໄຟ ບໍ່ແມ່ນ ໄຟກໍໄປບຸງເຮືອນຕິ ບໍ່ ນີ້ກໍເປັນ ນີ້ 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 ນີ້ເດ້ ພໍແລ້ວ ພໍແລ້ວ ມັນກໍສຽບອີກ ເອົາ ຕົວນີ້ຫັ້ນ ຮາກມັນ ຮາກມັນ ຮາກ ບໍ່ແມ່ນ ບໍ່ໄດ້ກະ ບໍ່ໄດ້ໃສ່ຖົງ. ເອີ ໄດ້ມັນແລ້ວກໍມີແຕ່ຂຸດເອົາໄປປູກເລີຍ ຝົນລິນໄປດອກ. ບໍ່ຍື່ນ ປູກເບິດໃບ ມັນຮ້ອນເນາະ. ອັນນີ້ໄປປະກ່ອນເນາະ. ປູກກ່ອນນະ ປູກເລີຍ ປູກຕອນຝົນຕົກ. ເອົານ້ຳຫົດ. ຢ້ານມັນແຫ້ງ. ຄັນຝົນບໍ່ຕົກກໍຫົດມັນ. ມັນບໍ່ຕາຍດອກ ດິນມັນຊຸ່ມ. ອັນນັ້ນກໍປຸງໆ ເອົາມາ. ດິນມັນຊຸ່ມ ມັນບໍ່ຕາຍດອກ. ເວລາເຮົາປູກແລ້ວ ເຮົາຫົດນ້ຳຫຼາຍໆ ນ້ຳເຕັມຂຸມໂລດ ມັນກໍຊຸ່ມເລີຍບາດ. ກົກນີ້ເກືອບບໍ່ຄູ່ປີມັນດົກ. ໂອ້ຍ ດົກ ໃຫຍ່. ສາຍພັນຕົວນີ້ຕິນີ້. ແມ່ນ ເຮືອນຍັງ ຫຼືແນວໃດນະ ສາຍພັນຕົວໃດກໍບໍ່ຮູ້. ເອົ້າ ໄດ້ສອງກົກ. ສອງກົກ. ຕົວນີ້ພັນຕ່າງ ນະ ພັນໃໝ່ເບິ່ງ. ຕໍ່ກິ່ງ. ຕໍ່ກິ່ງ. ເອີ ຕໍ່ກິ່ງ. ເອົາ ຕໍ່ກິ່ງມາໃສ່ພັນອື່ນ ມັນກໍ ໂອ້ ໃນນີ້ບໍ່? ແລ້ວມາສຸກໃສ່ນີ້. ໂອ້ ຕົວນີ້ຕໍ່ເອງເດ້ຕົວນີ້. ນີ້ເດ້ ແຊບເດ້ຕົວນີ້ ໝາກໃຫຍ່ ແຕ່ວ່າໃນນ້ອຍໆ. ແກ່ເດ້ ແກ່ຕົວນີ້ ແກ່ແລ້ວ. ຍັງ. ເອີ ສຽນ ແກ່ຄົມເດ້ ແມ່ນ. ເອົ້າ ເບິ່ງສີມັນ. ໂອ້ ນີ້ເນາະ. ແມ່ນ ສີມັນດ້ານແລ້ວເດ້. ຕົວແກ່. ແມ່ນ ຄັນຍັງເຫຼືອມໆ ຂຽວໆ ບໍ່ແກ່. ຕອນກິ່ງເນາະ. ແມ່ນ. ນີ້ກິ່ງບໍ່ນີ້? ກິ່ງນະ. ເອົາມາປູກໄດ້. ໂດຍ ນີ້ເດ້. ນີ້ ແບບຊື້ເດ້ ເຂົາຊື້ແບບຢູ່ນັ້ນເດ້ ເຂົາບອກເຂົາຈຳໜ່າຍ ຊຸດນີ້ເລີຍເນາະ. ແມ່ນ. ໄດ້ບໍ່? ໄດ້ຄືກັນ ມັນແຕກຮາກ ນີ້ເດ້ ຕໍ່ຢູ່ນີ້ ເອົາມາ. ຕໍ່ຢູ່ຫັ້ນເລີຍ. ແມ່ນ ຕໍ່ເປັນກົກໃໝ່ເລີຍ. ໃຫຍ່ເລີຍ. ມັນເປັນກົກແນວໃໝ່ເລີຍ ເຫງົາມັນບໍ່ແມ່ນພັນຕາ. ນີ້ຕໍ່ຢູ່ນີ້ຕິ? ບໍ່ ຕັດປາຍມັນອອກ ກໍຕໍ່ງ່າໃໝ່ໃສ່. ໂອ້ ຕົວນີ້ໄດ໋. ແລ້ວແຕ່ປູກຢູ່ນີ້. ແມ່ນ ປູກຢູ່ນີ້. ແລ້ວມາຕໍ່ ໃຜຕໍ່ໃຫ້? ຕໍ່ເອງຫັ້ນແຫຼະ ຂ້ອຍຫັ້ນແຫຼະຕໍ່. ຕົວນີ້ໄດ໋. ອ້າວ ເປັນເນາະ. ເປັນ. ແຕ່ວ່າເຮົາໄປເອົາປາຍຕົວນີ້ແນວນີ້ບໍ່? ເອົາສ່ຳນີ້ບໍ່? ແມ່ນ ເອົາງ່ານີ້ ຈະເອົາງ່າ ຈະຫັກເອົາງ່ານີ້ ຈະໄປຕັດເຫງົາຕອນຕໍ່ໃສ່. ໄດ້ບໍ່? ໄດ້. ປີນີ້ກໍເປັນເລີຍບໍ່? ຕັດໄດ້ບໍ່ນີ້? ໄດ້. ໄດ້ບໍ່ນີ້? ໄດ້. ຄືໄປເລີຍໄດ້ບໍ່? ໄດ້. ຊິຕໍ່ເລີຍບໍ່? ຕໍ່ເລີຍ. ຕໍ່ເລີຍກໍໄດ້ ຫັກເອົາອີກ. ໃຫ້ນ້ອງເມກຕໍ່ ອ້າຍບໍ່ເປັນດອກ. ເອົາຫຍັງແດ່? ມີຫຍັງແດ່? ສະກອດໄຊຫັ້ນແຫຼະ. ເອີ ຊື້ເບິ່ງ ຊື້ເບິ່ງ. ຕົວນີ້ບໍ່? ຕົວໃດ? ນີ້ບໍ່? ຈະເລືອກເອົາງ່າຕົວໃດງາມໆ. ຕົວນີ້ພັນດີແດ່ເອີຍ. ນີ້ໄດ້ບໍ່? ນີ້ ໄດ້. ເອົາຕົວແກ່ບໍ່? ຕົວແກ່ກໍໄດ້. ນີ້ບໍ່? ໄດ້. ນີ້ບໍ່? ຕົວໃດກໍໄດ້. ຫັກນີ້ບໍ່? ໄດ້ສອງກົກແລ້ວເດ້ເນາະ. ແມ່ນບໍ່? ແມ່ນ. ຕໍ່ມັນກໍເປັນດອກເລີຍ. ມັນກໍໄດ້ເຕ້ຍນີ້. ໂອ້ຍ ເມື່ອຕໍ່ເລີຍເປັນ ຫຼາຍພີ່ນ້ອງ ຈົນບໍ່ຢາກພຸ້ນແຫຼະ. ມັນຫຼາຍໂພດຢູ່ພີ້. ແຕ່ມັນດົກເດ້ຕົວນີ້ ປີໜ້າເຂົ້າມາ ຄວາມດົກເນາະ. ມັນດົກ ປີໜ້ານີ້ຫຼາຍລະກົກ. ພໍບໍ່? ພໍແລ້ວ. ສອງກົກໃດ໋? ພໍແລ້ວ. ໄປຢູ່ໃນບໍ່? ໄວ້ຢູ່ໃນກໍໄດ້ ຢ້ານມັນຫ່ຽວ. ມາ ຫາຂອງຝາກກ່ອນພີ່ນ້ອງເນາະ ໃຫ້ນຸ່ງກ່ອນ ເຮືອນເພິ່ນບໍ່ມີ ມີແຕ່ໄປຊື້ເອົາ. ໂລເທົ່າໃດ ຢູ່ທ່າແຕງໂລເທົ່າໃດ? ໂລໜຶ່ງ 10,000. ບໍ່ແພງ ຂະໜາດຢູ່ຕະຫຼາດຍັງ 10,000 ຍ້ອນແຫຼະຢູ່ກົກ. ເອົານີ້ຊະ. ໄມ້ມັນຫຼາຍພັນປີ. ນີ້ເນາະ. ເອີ ນີ້ໄດ້. ໝົດເລີຍສາມໜ່ວຍ. ເກັບດູ ເກັບຮະ ເກັບນີ້ ໄປເກັບ ເກັບໃຫ້ລຸງໄວ້ ເກັບບໍ່ເອີຍ ເອົາໜ່ວຍໃຫຍ່ໄປໜ່ວຍໜ້ອຍ ແກ່ເດ້ ມັນຫຼົ່ນຊື່ ບໍ່ ໂຕນີ້ໄດ້ຢູ່ ມັນບໍ່ແກ່ ເອີ ເອົາໂຕແກ່ ແກ່ຢູ່ບໍ່ ໄດ້ຢູ່ ແກ່ຈັງ ມັນບໍ່ແກ່ເດ້ ມັນຢາກຄົບ ຫຼາຍໜ່ວຍເລີຍ ອ້າວ ຫຼາຍ ມັນບໍ່ໄດ້ ມັນພໍໄດ້ຂາຍນະ ຢູ່ນີ້ ກໍພໍໄດ້ຂາຍ ເຂົາມາຊື້ກັບກົກຫັ້ນໂລໜຶ່ງ 10,000 ຄັນໜ່ວຍໃຫຍ່ ຄັນໜ່ວຍນ້ອຍຫັ້ນ ແຕ່ເຂົາກໍບໍ່ມັກຊື້ດອກເນາະ ຊື້ຄືກັນ ເຂົາມາບໍ່? ເອີ ແລ້ວກໍພວກບັກຊອກ ພວກນັ້ນ ພວກເຂົາມາ ເຂົາມາຂຶ້ນເອງເຂົາ ບໍ່ ຍັດໃສ່ຫັ້ນກໍປະໄວ້ຢູ່ນະ ໂອເຄນະ ແກ່ແລ້ວ ເຂົາມາຂຶ້ນເອງເຂົາ ເພິ່ນເລືອກເອົາເອງເຂົາ ມັນປິດງ່າຍນີ້ກະ ມີບໍ່ຖົງຢາງ? ເອົາຖົງຢາງມາໃສ່ໄປ ນີ້ແຊບ ລົງມາ ລົງມາ ບໍ່ໄດ້ ແຊບ ແຊບ ສະບາຍດີນະ ສະບາຍດີປ້າລຸງກ່ອນ ອັນນີ້ປ້າລຸງໄວ້ ບໍ່ໄປບໍ່? ສະບາຍດີຕິ ສະບາຍດີໄປ ສະບາຍດີປ້າລຸງ ເຈົ້າເຮັດຫຍັງມື້ນີ້? ຫາກະຕື່ນບໍ່? ເຈົ້ານອນບໍ່? ແມ່ ພໍ່ໄມ້ຊື້ນົມມາໃຫ້ແດ່ ກິນແລ້ວບໍ່? ກິນ ພໍ່ໄມ້ຊື້ນົມມາໃຫ້ບໍ່? ຄືເຮັດແມ່ນ ຮະ? ຄືເຮັດແນວນີ້ ຈຸດໆ ຄືເຮັດແນວນີ້ ກໍມັນເປັນແນວນີ້ ຄືບໍ່ເປັນແບບຄືດູມັນເປັນແນວນີ້ ອ້າວ ມັນກໍມີໜ່ວຍຍາວໜ່ວຍສັ້ນ ເຈົ້າກິນຢູ່ບໍ່ອັນນີ້? ກິນໂຕນີ້ ກິນຢູ່ບໍ່? ກິນແລ້ວ ກິນແລ້ວ ຂ້ອຍກິນຕອນມາແຕ່ວັດຫັ້ນ ມາແຕ່ວັດ ມາແຕ່ວັດຕອນເຊົ້າ ນີ້ໝໍນີ້ ນີ້ແຊບໝໍນີ້ ໃນນ້ອຍໆ ໃນບໍ່? ໃນໜ້ອຍ ໂຕສຸກຫັ້ນແຫຼະ ແມ່ນ ດີແລ້ວໄປຕອນນັ້ນ ແຕ່ໝໍນີ້ນີ້ ໂຕກິ່ງເລີຍ ກາບໜາໃນໃຫຍ່ ລົດຊາດກໍບໍ່ໂອເຄປານໃດ ໂຕກິ່ງໄວ້ແລ້ວປະເນາະ ປະມັນຍອດມັນອອກກ່ອນ ແມ່ນ ຈຶ່ງປູກເນາະ ໂຕນີ້ບໍ່ທັນເຄີຍກິນ ແຕ່ກໍຊິແຊບຄືກັນ ແຊບ ຂ້ອຍກິນແລ້ວ ມັນພວມເປັນນະ ຂ້ອຍປູກ 2 ປີ ປູກແບບກົກເລີຍບໍ່ແມ່? ບໍ່ໄດ້ຕອນ ບໍ່ ກະແລ້ວກໍປູກແບບລູກເອົາເມືອແຫຼະ ປູກ ໂດຍ 2 ປີເປັນເນາະ ອີກຕາມ ຄືພໍ່ຈະປູກຫັ້ນ 5-6 ປີຍັງບໍ່ມາ ອ້າວ 6 ປີ ແລ້ວມັນໄປເອົາຖົງມາ ມັນແລ້ວແຕ່ຜູ້ປູກບໍ່ ແລ້ວແຕ່ຜູ້ປູກ ເປັນໄວສຸດກໍ 4 ປີນີ້ ໄວສຸດ 4 ປີ ບໍ່ຮອ ດ ແມ່ປູກ 2 ປີ ປີ 3 ເປັນໝາກນີ້ 3 ປີ ໄດ້ກິນແລ້ວ ຂອງແມ່ປູກ ແຕ່ທັນຕໍ່ນີ້ 2 ປີ 2 ປີເນາະ ກໍເອົາຊະ 2 ປີ ປີ 3 ໝາກ ເມື່ອຈຶ່ງຊື້ມີດແທຣັກເຕີຕັດ ຕັດແລ້ວເກັບເນາະ ແຈະ ກິນແລ້ວບໍ່ເຂົ້າ? ກິນແລ້ວ ໄດ້ຫຍັງກິນ? ຮະ? ແລ້ວກໍ ເບິດແລ້ວບໍ່ແນວກິນ? ບໍ່ຕ້ອງເບິດ ເບິດບໍ່? ພໍດີບໍ່? ນີ້ມັນກໍ ກໍມີກະດົງໜ້ອຍໆ ພໍແລ້ວ ໄດ້ແລ້ວ ໄດ້ແລ້ວ ເອົາມາສອນ ໄດ້ແລ້ວ ຢູ່ຫຼາຍນັ້ນໂລເຕີບເດ້ ບໍ່ ປະມານໂລປາຍ ໂລປາຍບໍ່? ໂລປາຍ 2 ໂລ ປະມານສອງ ແບບ ໄດ້ສາມ ສອງໜ່ວຍສາມໜ່ວຍກໍໄດ້ແລ້ວ ສາມໜ່ວຍ ມາພີ້ເວີຍ ສີ່ໜ່ວຍ ຂ້ອຍບໍ່ໄດ້ຊື້ຫຍັງມາໃຫ້ເຈົ້າ ສອງໜ່ວຍສາມໜ່ວຍໂລແລ້ວ ຂ້ອຍບໍ່ມີເງິນແລ້ວ ຍັງຢູ່ ແຕ່ວ່າຊິ ຍັງບໍ່? ເສັດໜ້າບຸນ ຄືຈັ່ງວ່າກິນຢູ່ ຍັງຢູ່ນະ ຍັງຢູ່ບໍ່? ຍັງຢູ່ບໍ່? ຂ້ອຍຊື້ມາໃຫ້ ຂະໜົມ ຂະໜົມມາຝາກກໍຍັງຫຼາຍ ໂອ້ ຍັງຫຼາຍ ເອົາມາໃຫ້ກິນແດ່ຕິ ແມ່ມາໃຫ້ມາແມ່ກິນໄໝ? ຍັງຫຼາຍຢູ່ບໍ່? ນົມເດ້? ໄປຫາຍັງ ຍັງໃຫ້ເຈົ້າກິນ ໄດ້ແລ້ວ ເວົ້າຫຍອກຊື່ ໄດ້ແລ້ວ ໄດ້ແລ້ວ ເວົ້າຫຍອກ ເວົ້າຫຍອກ ເວົ້າຫຍອກຊື່ ບໍ່ກິນດອກ ບໍ່ກິນ ເປັນນ້ຳຈຳບໍ່ກິນ. ຢາກແລ້ວ. ບໍ່ຢາກປານໃດ. ເອົາໄວ້ໃຫ້ເຈົ້າກິນ. ເຂົ້າເດ້ມີບໍ່? ເຂົ້າກໍມີ. ເຂົ້າກໍມີ. ຄືບໍ່ບອກວ່າແມ່ກິນ ກິນກັບປົ່ນປາ. ກິນກັບປົ່ນປາ. ບອກວ່າແມ່ກິນກັບປົ່ນປາ. ຂ້ອຍກໍກິນກັບລູກຊີ້ນ. ຈະກິນກັບລູກຊີ້ນບໍ່? ຂ້ອຍກິນລູກຊີ້ນນຳແດ່. ມາພີ້ໄວ້. ເຈົ້າຄິດຮອດຂ້ອຍຢູ່ບໍ່? ຄິດຮອດຢູ່. ຄືບໍ່ໂທຫາ? ເຈົ້າຄືບໍ່ໂທຫາຂ້ອຍ? ບໍ່? ມັນໂທ ມັນມີແຕ່ໂທຫາແມ່ນາຕາຍ. ຮະ ໂທຫາຂ້ອຍບໍ່ໄດ້ບໍ່? ແມ່ນາບໍ່ເຕົ້າເດີ ແມ່ນາບໍ່ເດີ ແມ່ນາໂທຫາເຕົ້າເດີ. ແມ່ນບໍ່? ແມ່ນ. ເຈົ້າຄືບໍ່ໂທຫາຂ້ອຍ? ນະ ມັນກຳມືຖື. ໂທບໍ່ເປັນ? ແມ່ນ. ເຈົ້າໂທຫາຂ້ອຍບໍ່ເປັນບໍ່? ແມ່ນ ແມ່ນາໂທ ຢູ່ຕອນລະຈັບພຸ້ນ ຄົນໂທ ຄົນໂທຫາ ຄົນໂທຫາແຕ່ບໍ່ມີ ຢູ່ໂທລະສັບອີ່ແມ່ ຢູ່ໂທລະສັບອີ່ແມ່ນາໂທ. ໂອ້ ເຈົ້າບໍ່ໄດ້ໂທ ໂທບໍ່ເປັນບໍ່? ແມ່ນ. ໂອ້ ເຈົ້າບໍ່ຄິດຮອດຂ້ອຍບໍ່ຊະ? ບໍ່. ໄດ້ແລ້ວ ກິນມານີ້. ເຈົ້າບໍ່ຄິດຮອດຂ້ອຍບໍ່ຊະ? ກິນມາ. ລົບໄມ້ຜູ້ເຖົ້າ ລົບໄມ້ຜູ້ເຖົ້າມັນ ລົບໄມ້ຜູ້ເຖົ້າມັນຂຽວ. ມັນຂຽວ? ແມ່ນ ມັນບໍ່ໄດ້ແດງ. ໂອ້ ຂອງພໍ່ໄມ້ມີແດງ. ຂອງພໍ່ໄມ້ດອກແດງໆບໍ່? ແມ່ນ. ໄປໃສ ພໍ່ເຈົ້າໄປໃສກັບແມ່? ພໍ່ໄມ້ຂ້ອຍໄປຕັດຫຍ້າ ໄປຕັດຫຍ້າຢູ່ສວນໜອງ. ສວນໜອງ? ແມ່ນ. ໂອ້ ແມ່ເດ? ແມ່ກໍໄປເຄຍຫຍ້າຢູ່ສວນໜອງ. ໂອ້ ຫຼາຍຄົນບໍ່? ແມ່ນ ກັບເອື້ອຍນອນແດ່. ໃຜ? ກັບເອື້ອຍນອນແດ່ ໄປຕັດຫຍ້ານຳພໍ່ໄມ້. ເພິ່ນຈ້າງບໍ່? ແມ່ນ. ອໍ ເຈົ້າບໍ່ໄດ້ໄປບໍ່? ເຈົ້າບໍ່ໄປບໍ່? ຢ້ານຍຸງກັດບໍ່? ແມ່ນ ຂ້ອຍບໍ່ໄປນຳພໍ່ໄມ້ ຂ້ອຍຖ້າໄປນຳເຈົ້າ ຍຸງຈະບໍ່ກັດ. ໄປນຳຂ້ອຍຍຸງບໍ່ກັດ? ແມ່ນ ໄປນຳພໍ່ໄມ້ມັນຍຸງກັດ. ມັນແດດຮ້ອນຫຼາຍ ຂ້ອຍເລີຍບໍ່ພາເຈົ້າໄປ. ຢ້ານເປັນໄຂ້. ຢ້ານເຈົ້າເປັນໄຂ້. ເຈົ້າບໍ່ໄດ້ເປັນໄຂ້ຕິ? ເຈົ້າກໍບອກມັນເຊົາຕິແດດນະ. ໂອ້ ຂ້ອຍບອກແລ້ວມັນບໍ່ເຊົາ ຈະເຮັດຈັ່ງໃດ? ເຈົ້າກໍບອກມັນຮົ່ມດີໆຕິ. ຈັກເຮັດຈັ່ງໃດລະ ເຈົ້າບອກເບິ່ງ ມັນບໍ່ໃຫ້ມັນແດດ. ບອກມັນກໍບໍ່ເຊົາແລ້ວ. ຂ້ອຍບອກພໍ່ໄມ້ເອົາ ພໍ່ໄມ້ເອົາໄປໃສ່ປຸ໋ຍຕອນຄ່ຳ ພໍ່ໄມ້ເອົາປຸ໋ຍໄປໃສ່ຕອນຄ່ຳ ກາເຟຂ້ອຍ. ໂອ້ ບອກພໍ່ເອົາປຸ໋ຍໄປໃສ່ແລ້ວ. ແມ່ນ ເອົາໄປໃສ່ຕອນຄ່ຳ. ມັນບໍ່ງາມເນາະ ກາເຟເຈົ້າ. ແມ່ນ ພໍ່ໄມ້ ປຸ໋ຍກະຕ່າຍເອົາໄປໃສ່ເດ້ ເອົາໄປໃສ່ກາເຟຂ້ອຍເດ້. ປຸ໋ຍກະຕ່າຍໄປໃສ່ກາເຟເຈົ້າແລ້ວ. ແມ່ນ ປຸ໋ຍກະຕ່າຍ ເອົາປຸ໋ຍກະຕ່າຍ ເອົາປຸ໋ຍສີຊົມພູໄປໃສ່ ປຸ໋ຍກະຕ່າຍເອົາໄປໃສ່ ເອີ ກະຕ່າຍເອົາໄປໃສ່ກາເຟໃຫ້ເຈົ້າ. ແລ້ວຂອງຂ້ອຍ ພໍ່ໄມ້ເອົາໄປໃສ່ໃຫ້ເບິດລະ. ໂອ້ ຂອງເຈົ້າ ພໍ່ໄມ້ເອົາໄປໃສ່ຕົ້ນແຕງ. ໃສ່ແລ້ວ ໃສ່ແລ້ວບໍ່ຂອງຂ້ອຍ? ໃສ່ຕົ້ນແຕງຂອງເຈົ້າ. ຢາກເວົ້າແຕ່ເວົ້າບໍ່ເປັນ ເວົ້າບໍ່ທ່ອງ. ຕອນແຕງ ຕອນແລງບໍ່? ຕອນແຕງ ຕອນແຕງພໍ່ໄມ້ໄປໃສ່ໃຫ້ບໍ່ມີກາເຟ. ຝົນບໍ່ຕົກບໍ່? ບໍ່ຕົກຕອນແຕງ. ບໍ່ຕົກບໍ່? ຝົນອອກຕອນຄ່ຳ ຕອນແຕງມັນບໍ່ໄດ້ຕົກ. ມັນຕົກຕອນຄ່ຳ ຕອນເຊົ້າ ພາຂ້ອຍໄປເບິ່ງກາເຟ. ຝົນຕົກບໍ່ເໝັນບໍ່? ບໍ່ເໝັນບໍ່? ມັນບໍ່ເໝັນນະ. ຝົນຕົກນັ້ນເດ້. ຕອນມືດຕອນຄ່ຳ ຕອນເຊົ້າ ພາຂ້ອຍໄປເບິ່ງສວນເຈົ້າ ສວນໂຕພໍ່ໄມ້ປູກກາເຟເຈົ້າ. ສວນໝາກເຂືອຂ້ອຍ. ໂອ້ ຝົນບໍ່? ແມ່ນ ເພາະມັນໜ້ອຍລົງມາ ມັນຄ່ຳແລ້ວ ຝົນຢາກໜ້ອຍລົງມາ. ໂອ້ ຄັນຄ່ຳແລ້ວຝົນຢາກໜ້ອຍ. ແມ່ນ. ໂອ້ ຄູ່ມື້ບໍ່ລູກ? ແມ່ນ. ຝົນຕົກຄູ່ມື້. ໂອ້ຍ ມື້ນີ້ຂ້ອຍຟ້າວ ບໍ່ໄດ້ພາເຈົ້າໄປເລາະເດ້. ຂ້ອຍຊິໄປວຽກເດີ. ວຽກຢູ່ໃສ? ພຸ້ນແຫຼະ ຢູ່ທ່າແຕງ. ເຄີຍໄປບໍ່ທ່າແຕງ? ບໍ່ເຄີຍ. ບໍ່ເຄີຍ? ແມ່ນ. ເອີ ໄປໃສຊັ້ນ? ປາກຊ່ອງ. ແມ່ນ ໄປຊື້ຂຽນຢູ່ໂຮງຮຽນປາກຊ່ອງໃຫ້ ບໍ່ໄດ້ ອີ່ແມ່ກໍຊິໄປຄືກັນ ກໍຊື້ຕົວນ້ຳມາແລ້ວ ພໍ່ໄມ້ຊື້ເສື້ອລາຍມາໃຫ້ແລ້ວ. ຊຸດເຂົ້າໂຮງຮຽນເຈົ້າມີແລ້ວບໍ່? ບໍ່ທັນມີເທື່ອ. ພໍ່ໄມ້ບໍ່ໄດ້ຊື້ໃຫ້ບໍ່ລູກ? ແຕ່ປາລາ ມື້ອື່ນປາລາຂີ່ລົດຕໍ່ ກໍຈະໄປນຳປາລາ ອີ່ແມ່ກໍໄປນຳປາລາ. ອໍ ໄປຊື້ຫຍັງ? ໄປຊື້ຂຽນເຂົ້າໂຮງຮຽນ. ອໍ ໄປຊື້ຂຽນຢູ່ປາກຊ່ອງ ປາກຊ່ອງບໍ່ໄກ. ປາກຊ່ອງບໍ່ໄກເນາະ. ແມ່ນ. ຢາກໄດ້ຫຍັງແດ່? ດຽວກໍຢາກໄດ້ລົດສີແດງ ຢາກໄດ້ເບິດ ລົດສີມ່ວງກໍຢາກໄດ້. ອ້າວ ໃສ່ວ່າຢາກໄດ້ເຄື່ອງເຂົ້າໂຮງຮຽນ ຊື້ລົດຊື້ລາງມາ. ເອີນະ ຂ້ອຍຢາກເຮັດແບບນີ້ ຊຶບ ຊຶບ ນີ້ ນີ້ ແບບໃດ? ເຮັດແບບຄົນອັດນີ້ ເຮັດກົງເຂົ້າມັນ ໂດດ ບໍ່? ເຂົາກໍເຮັດແນວນີ້ ຈຶບ ລົດນ້ອຍໆບໍ່? ລົດແນວນີ້ ນີ້ ນີ້ ໂຕມັນເຮັດແບບນີ້ ຈຶບ ເດີ. ເຮີ້ຍ ຈັກ ຂ້ອຍບໍ່ຮູ້ດອກ. ລົດຢູ່ປາກຊ່ອງ ລົດຢູ່ປາກຊ່ອງ ໂຕມັນເຮັດເປັນຈຶບ ຈຶບ. ໂອ້ ແນວນັ້ນບໍ່? ແມ່ນ ເຮັດກົ້ນອັດມັນແດ່. ແລ້ວກໍມັນເຮັດຫົວມັນແດ່. ໂອ້ ແນວນັ້ນບໍ່? ມັນມີປານດອກ. ອໍ ລົດ ອຸດຕະແມງ ອຸດຕະແມງກໍມາກິນ ອຸດຕະແມງກໍມາກິນຄານເບິດ. ມາກິນຄານເບິດ. ແມ່ນ. ອໍ ມີແຕ່ອັນດຽວ ຂາມັນ. ອໍ ມັນຂັບລົດບໍ່ໄດ້ຊ້ຳ. ອໍ ລົດຍິງປືນ. ແນວນັ້ນບໍ່? ແມ່ນ ມັນ ມື້ໜ້າຈຶ່ງເອົາເດີ. ປ້າມັນຍິງແນວນີ້ ປ້າງ ປ້າງ ປ້າງ. ໄປຊື້ເຄື່ອງເຂົ້າໂຮງຮຽນ ຊື້ເສື້ອຂາວບໍ່? ດຽວກໍຊື້ຖົງຂາວ ແລ້ວກໍຊື້ເສື້ອຂາວ. ເອີ ຊື້ກະທົງນຳບໍ່? ດຽວກໍຊື້ຄົນຫອມແປ້ງ ແມ່ກໍຊື້ຄົນຫອມແປ້ງ ຕັດ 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 ເອົາສີໂລຍໆ ມັນຫອມແປ້ງແມວ. ແມງຮ້ອງເພງໄດ້ຫັ້ນບໍ່? ແມ່ນ ມັນກໍຮ້ອງໄດ້ ເອົາສີໂລຍໆ. ຫາຂີ້ໂຍຍ. ໂອ້ຍ ມັນກໍຮ້ອນໄດ້ຢູ່ ອາຊິໂຍຍ. ມັນກໍຖື ພອນເບິ່ງ ພອນເບິ່ງ ເອົາ ພອນນະ ມັນເຮັດແນວໃດ? ເອີ ຮ້ອງເພງເອົາ ພອນເບິ່ງແນວໃດ? ມັນກໍຖ່າຍກະເປົາ ພອນ ມັນກໍເອົາກ້ວຍມັນຢູ່ເທິງ. ເອົາ ດຽວເປັນກ້ວຍ ກ້ວຍ ບໍ່ແມ່ນລະ ເຕັ້ນເບິ່ງກໍໄດ້ ມັນຮ້ອງເພງໄດ້ ເຕັ້ນເບິ່ງ. ເອີ ຮ້ອງເພງເປັນບໍ່? ເປັນບໍ່? ຮ້ອງເບິ່ງ ຈີໂລໂລຍໄດ້ເດ້. ຮ້ອງເພງໃຫ້ອັນນັ້ນລູກຟັງເບິ່ງເປັນບໍ່? ຈະຮ້ອງເປັນບໍ່ເພງ? ຮ້ອງເບິ່ງ. ເຈົ້າ ເຈົ້າ ຄົນ ເຈົ້າ ຄົນມີ ຄົນ ຄົນມີ ຄົນ ເຈົ້າ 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 ຂ້ອຍບໍ່ທັນມີອາຊີບ ໂດຍຢູ່ຕິດຕໍ່ເທື່ອ ບໍ່ມີ ນອນດິວຢູ່ຕິດຕໍ່ ຢູ່ຕິດຕໍ່ ແມ່ເປັນນອນດິວ. ເອີ ລອງເບິ່ງ ລອງເບິ່ງ. ຂ້ອຍໄປເປີດເພງກ່ອນ. ເປີດເພງ ແມ່ ເປີດເພງໃສ່ອີກ ພຸ້ນ ຮະ? ໄປເປີດຢູ່ພຸ້ນ. ໄປເປີດຢູ່ໃສ? ເປີດນີ້ ເປີດຢູ່ບ່ອນເຂົາຕໍ່ລົດ. ມີຫຍັງຢູ່? ຂ້ອຍຕໍ່ລົດຢູ່ນີ້. ມາພີ້ ມາພີ້ ຊິເມືອປະແລ້ວນີ້. ຂ້ອຍຊິໄປເປີດເພງ. ເປີດເພງ. ບໍ່ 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 ຂ້ອຍຢາກໃຫ້ເຈົ້າຮ້ອງ ມັນຂ້ອຍຢາກຟັງ. ໂອ້ຍ ຂ້ອຍຊິໄປເຮັດເພງໃຫ້ເຈົ້າ. ເຮັດເພງ. ໄດ້ແລ້ວ ມື້ໜ້າກ່ອນ ຈະຮ້ອງເບິ່ງ ຈະຮ້ອງກ່ອນເບິ່ງ ຕອນນີ້ຈະຮ້ອງເພງຫຍັງເປັນ. ມື້ໜຶ່ງນະ ລາຍການນະ ຮ້ອງເພງຫຍັງ? ຈະຮ້ອງເພງຫຍັງເປັນ? ຮ້ອງເພງອ້າຍຄິມບູ. ລອງເບິ່ງ. ເດ້ ເຫັນ ເພງຢູ່ພຸ້ນກະ ເພງຢູ່ປາກຊ່ອງກະຮ້ອງໄດ້. ຮ້ອງເບິ່ງ. ລອງຮ້ອງແນວໃດ? ຢູ່ເຮືອນກໍຮ້ອງໄດ້ເບິດ. ເອົາ ຮ້ອງຕິລະ ຈະລອງຮ້ອງເບິ່ງ. ໂອ້ຍ ຄວາມຍຶດນີ້ ສະຫຼາມໃນຊີວິດ ບໍ່ຢາກຮ້ອງເພງ. ຈົບ. ເຂົາ ທີ່ຈິງເຂົາເດັບນີ້ ໃຫ້ແມ່ຕິຕັດໃຫ້. ແມ່ນັດບໍ່ຕັດ. ໃຫ້ແມ່ນັດຕັດໃຫ້ເດີ. ນີ້ມັນດຳນອນເຈາະ. ໂອ້ຍ ສົກກະປົກລະ. ນີ້ ດຳເບິດ. ໂອ້ຍ ບອກໃຫ້ຮ້ອງເພງ ບຽນໄປພຸ້ນ ບຽນໄປພີ້. ຮ້ອງເພງກະມື້ອື່ນ. ເລີຍໆ ເລີຍໆ ຮ້ອງເບິ່ງ. ມື້ອື່ນກ່ອນຊິຮ້ອງເພງໃຫ້ເຈົ້າຟັງ. ຂ້ອຍຊິເມືອກ່ອນເດີບັດນີ້ເດີ. ໂດຍ ມື້ອື່ນຂ້ອຍຮ້ອງເພງໃຫ້ຟັງເດີ. ໂອເຄ ໂອເຄ. ຮ້ອງມື້ນີ້ບໍ່ໄດ້ບໍ່? ເປັນຫຍັງມື້ນີ້? ບໍ່ ມັນແດດມື້ນີ້. ແດດເດ້ ຢູ່ໃນຮົ່ມ. ແດດມັນຮ້ອງບໍ່ໄດ້ເດ້ ແດດນີ້ ນີ້ ນີ້ ນະ ເຮົາຢູ່ຮົ່ມ. ຢູ່ຮົ່ມບໍ່? ທາງນີ້ມັນບໍ່ໄດ້ແດດບໍ່? ບໍ່ແລ້ວ ແດດຢູ່ໃສ? ກົກໄມ້ມັນປ້ຳແລ້ວບໍ່? ກົກໄມ້ມັນປ້ຳແລ້ວບໍ່? ຝົນຕົກອີກ ຮ້ອງເພງບໍ່ໄດ້ຍິນນີ້. ຮ້ອງດູ. ບັດແດດກໍວ່າແດດ. ຮ້ອງໜ້ອຍໜຶ່ງ. ເປັນແທ້ ດີຫັ້ນດີ. ບໍ່ຮ້ອງໄດ້ບໍ່? ເອີ ຮ້ອງໜ້ອຍໜຶ່ງ. ໜ້ອຍໜຶ່ງ ໜ້ອຍໜຶ່ງ. ຢາກຟັງຢູ່ນະ ໃຈຊິຂາດ. ເອົາມາ. ອັນນັ້ນມັນປຽກ. ແລ້ວ ຮ້ອງເພງ ຮ້ອງເພງ. ເອີ ຮ້ອງນຳແລ້ວກໍເຕັ້ນນຳເລີຍ. ຮ້ອງແມ່. ຕາຍ ວ່າ ຈັ່ງໃດຈັ່ງຊິເປັນນັກຮ້ອງນະ. ເອີ ຢ່າແຫຼະຊະ ຂ້ອຍຊິເມືອກ່ອນເດີ ຍິນບໍ່? ເພາະວ່າ ເຂົາບໍ່ມີຂະໜົມມາຝາກໄດ້ໄໝ ຍິນບໍ່? ມື້ອື່ນຈະມາໃໝ່ບໍ່? ເອີ ມື້ອື່ນມື້ຮືພຸ້ນແຫຼະ ຂ້ອຍບໍ່ມີເງິນແຫຼະ. ບໍ່ໄດ້ວ່າງພຸ້ນແຫຼະ. ຄັນແມ່ນນັ້ນມີເງິນ ຂ້ອຍບໍ່ ເງິນຂ້ອຍຢູ່ສວນ. ໃຊ້ເງິນຂໍແດ່ຕິ. ສອງ ໜຶ່ງ ເງິນຂ້ອຍຢູ່ ເງິນຂ້ອຍຢູ່ ບຽນໄປບຽນມາ. ເງິນຂ້ອຍຢູ່ສວນ. ໃຊ້ ເອົາມາໃຫ້ແດ່ຕິ. ຕອນມີໄປປາກຊ່ອງ ຕອນໄປປາກຊ່ອງເດ້ ທີ່ເຈົ້າໄປວັດເດ້. ຕອນເຈົ້າໄປປາກຊ່ອງ ມີຫຼາຍປານໃດເງິນ? ມີແນວນີ້ ມັນບໍ່ມີຫຼາຍ. ເຈົ້າຊິໄປເອົາມາໃຫ້ຂ້ອຍບໍ່? ແມ່ນ ເອົາຢູ່ຫ້ອງນ້ຳພຸ້ນ ນ້ຳ. ຢ່າແຫຼະ ມາ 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 ຂ້ອຍຊິເມືອແລ້ວ ຂ້ອຍບໍ່ເອົາແລ້ວເງິນ. ກໍເອົາ ກໍເອົາຕິ. ເອົາເທົ່າໃດ? ເຈົ້າຊິໃຫ້ຂ້ອຍເທົ່າໃດ? ໃຫ້ເຈົ້າແມ່ນ ໃຫ້ໂຕຂ້ອຍໃສ່ຊົນບ້ານນີ້ເດ້ ໃສ່ຊົນທົນ. ຈັກພັນ? ເຈົ້າຊິໃຫ້ຂ້ອຍເທົ່າໃດ? ໃຫ້ຫຼາຍ. ໃຫ້ຫຼາຍ? ແມ່ນ. ເຈົ້າມີຫຼາຍບໍ່? ມີຫຼາຍ. ໂອ້ ດູຊົງ ຈົກກົ້ນຢູ່ຫັ້ນ. ໂອ້ຍ ມາ ມາ ມາພີ້ ມາພີ້. ດູຊົງຂ້ອຍກໍມີ. ຂ້ອຍຊິເມືອກ່ອນ ມື້ໜ້າກ່ອນຊະ. ມື້ໜ້າຈັ່ງເອົາບໍ່ນີ້. ເອີ ມື້ໜ້າກ່ອນ. ຕຽມພ້ອມກ່ອນເດີ ໄວ້ຊື້ຂະໜົມກ່ອນ. ມື້ນີ້ເຈົ້າບໍ່ເອົາຫວາ? ບໍ່ ບໍ່ ຂ້ອຍບໍ່ເອົາ. ຕຽມພ້ອມກວ່ານີ້ກ່ອນ. ໄປເມືອກ່ອນບາດນີ້. ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ. ໂອເຄ ໂອເຄ ຈົກກົ້ນແລ້ວກໍມາດົມ. ໂອ້ຍ ມັນບໍ່ໄດ້ດົມຢູ່ນະ. ຮະ ໃຜດົມຊະ? ໝາຫັ້ນແຫຼະດົມ. ໝາມັນໂຕມາ ມັນດົມ ມັນກົດດົມ ດົມ ດົມ. ອ່ະ ໂອເຄ ພີ່ນ້ອງເນາະ ມາແວະ ມາວຽກໜ້ອຍໜຶ່ງເນາະ ມາເບິ່ງເຮືອນນັ້ນແຫຼະ ພໍເພິ່ນເທຄັນໄດກໍເລີຍມາແວະ ອັນນີ້ເອົາເກັບໝາກກະໂລ ມັນກໍບໍ່ທັນແກ່ຫຼາຍເນາະ. ກົກນັ້ນກໍຈົນກົກຊິຫັກ ແຕ່ກໍບໍ່ທັນແກ່ ຍາມມັນແກ່ຈັ່ງມາເກັບອີກ ເກັບເອົາຫຼາຍໆກໍໄດ້ ໄດ້ເພິ່ນປະມານ 10 ໝາກ ມັນແກ່ບໍ່ຫຼາຍເນາະ. ຝາກທາງບ່າວ ທາງອ້າຍນຸ່ງເນາະ ໃຈຫຼາຍ. ໂດຍ ເອົາ ໃຈກະຂອບອົກຂອບໃຈຫຼາຍພີ່ນ້ອງເນາະ ເຂົ້າມາຕິດຕາມຮັບຊົມ ພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ.